ບາຍດີ ທ່ານຜູ້ຊົມ ພີ່ໆນ້ອງໆ FC ເນາະ ພາຍໃນ ແລະ ຕ່າງປະເທດ. ມື້ນີ້ລະທາງພໍ່ພັນພາເລາະລະ ກຳລັງເດີນທາງໄປເນາະ ເຂົ້າໄປເສັ້ນທາງໄປບໍ່ເກືອເນາະ ໂຮງງານກະລີ. ປັດຈຸບັນນີ້ລະ ກໍຫາກໍຮອດບ້ານນາມະລາດເດີ. ບ້ານນາມະລາດ ຈຸດປະສົງກໍວ່າຊິໄປຢ້ຽມຢາມເນາະ ຄູບາ ໄປຢ້ຽມຢາມຄູບາບຸນເຕີມ ຢູ່ທີ່ວັດບ້ານໂຄກເຫັດເນາະ ເມືອງທ່າແຂກ ແຂວງຄຳມ່ວນເນາະ. ດົນລະບໍ່ໄດ້ໄປຢ້ຽມໄປຢາມເພິ່ນ ແລ້ວກໍມໍເຕີໄຊເນາະ ຈັກຫັ້ນລະ ອອກມາຈາກເມືອງທ່າແຂກນີ້ກໍປະມານ 78 ໂລເນາະ. ເອົາ ເປັນຈັ່ງໃດລະກະຕາມພໍ່ພັນພາເລາະມາເລີຍເນາະ ວ່າວັດວາອາຮາມເພິ່ນຊິພັດທະນາໄປຮອດໃສລະ. ໄດ້ຍິນຂ່າວວ່າເພິ່ນສ້າງນີ້ຫຼັງໃໝ່ ສຳເລັດໄປໝົດ ຕະຫຼອດເລີຍນະ.